ການຍ້າຍຂໍ້ຄວາມ. ເຊັ່ນ ອາຈານຕ້ອງການຍ້າຍພາຣາກຣາຟນີ້ມາໄວ້ເບື້ອງລຸ່ມໂຕນີ້ ເຮົາສາມາດຊີເລັກເອົາແບບນີ້ ເລືອກເອົາຂໍ້ມູນທັງໝົດແລ້ວ ໃຫ້ເຮົາຄລິກຂວາກໍໄດ້ນະ ຈະເຫັນຄຳວ່າຄັດແບບນີ້ ໃຫ້ເຮົາມາຕິກໃສ່ບ່ອນທີ່ຈະວາງລົງ ໃຫ້ເຮົາຄລິກຂວາອີກບາດໜຶ່ງ ເລື່ອນຫາຄຳວ່າ Paste Option ໃຫ້ເຮົາມາເລືອກຕົວອັກສອນແບບນີ້. ນີ້ກໍຄືຕາມຂັ້ນຕອນ. ອີກວິທີໜຶ່ງກໍຄືເມື່ອຊີເລັກເລືອກຂໍ້ມູນ ໃຫ້ເຮົາກົດ Ctrl X ຢູ່ໃນຄີບອດ ເພື່ອເປັນການຄັດເອົາຂໍ້ຄວາມທີ່ເຮົາຕ້ອງການນັ້ນ ມາຄລິກເມົາສ໌ໃສ່ ກົດ Ctrl V ຢູ່ໃນຄີບອດ ເພື່ອວ່າ ວິທີນີ້ເປັນການໃສ່ຄີລັດ ມັນຈະເຮັດໃຫ້ການເຮັດງານຂອງເຮົານີ້ໄວຂຶ້ນ. ແຕ່ວ່າໃນກໍລະນີທີ່ເຮົາບໍ່ຕ້ອງການທີ່ຈະຄັດຂໍ້ມູນນີ້ ແຕ່ວ່າເຮົາຢາກໄດ້ຂໍ້ມູນນີ້ເພື່ອໄປໃຊ້ໃນເອກະສານໜ້າໃໝ່ ເປີດເອກະສານຂຶ້ນມາໃໝ່ ເຮົາມີຂໍ້ມູນເກົ່າຢູ່ແລ້ວ ຕ້ອງການທີ່ຈະເອົາຂໍ້ມູນເກົ່ານັ້ນມາເຮັດວຽກຕໍ່ ເຮົາກະເປີດທີ່ໄຟລ໌ເກົ່າຂອງ ໃຫ້ເຮົາມາເລືອກເອົາຂໍ້ມູນ ໃຫ້ເຮົາກົດ Ctrl ບວກຕົວ C ຢູ່ໃນຄີບອດ ເພື່ອເປັນການກັອບປີ້ ຂໍ້ມູນເກົ່າກໍບໍ່ໄດ້ລຶບໄປ. ໃຫ້ເຮົາມາໄຟລ໌ເອກະສານໃໝ່ຂອງເຮົາ ແລ້ວມາຄລິກໃສ່ບ່ອນທີ່ຈະວາງລົງ ໃຫ້ກົດ Ctrl ບວກຕົວ V ຢູ່ໃນຄີບອດ ເພື່ອເປັນການວາງຂໍ້ມູນນີ້ລົງ. ພຽງເທົ່ານີ້ເຮົາກໍສາມາດເອົາຂໍ້ມູນໃນໄຟລ໌ Word ອີກໄຟລ໌ໜຶ່ງມາໄວ້ອີກໄຟລ໌ໜຶ່ງໄດ້.